ຈະພາທ່ານຜູ້ຊົມມາເບິ່ງໂຮງຮຽນ ມສ ນາປາ ເມືອງຄຳ ແຂວງຊຽງຂວາງ ຈັດພິທີສະເຫຼີມສະຫຼອງວັນຄູແຫ່ງຊາດ 7 ຕຸລາ ຄົບຮອບ 31 ປີ. ໂຮງຮຽນ ມສ ນາປາ ເມືອງຄຳ ແຂວງຊຽງຂວາງ ໄດ້ຈັດພິທີສະເຫຼີມສະຫຼອງວັນຄູແຫ່ງຊາດ 7 ຕຸລາ ຄົບຮອບ 31 ປີ ຂຶ້ນຢ່າງເປັນທາງການ ພາຍໃຕ້ການເປັນປະທານຂອງທ່ານ ວົງຄຳ ສີບຸນເຮືອງ ອຳນວຍການໂຮງຮຽນ ມສ ນາປາ. ເຂົ້າຮ່ວມມີທ່ານ ແສງຈັນ ດວງບຸບຜາ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຄຳ, ມີອະດີດພະນັກງານບຳນານໂຮງຮຽນ, ມີຄູອາຈານ ແລະ ນັກຮຽນ, ພ້ອມດ້ວຍແຂກທີ່ຖືກເຊີນເຂົ້າຮ່ວມ. ທ່ານ ວົງຄຳ ສີບຸນເຮືອງ ໄດ້ຂຶ້ນຜ່ານປະຫວັດຄວາມເປັນມາຂອງວັນຄູແຫ່ງຊາດ 7 ຕຸລາ ໃຫ້ຮູ້ວ່າ ການຮຽນການສອນ ຫຼື ການສຶກສາ ຖ້າປຽບທຽບບາດກ້າວເລີ່ມຕົ້ນກັບການຂະຫຍາຍຕົວຂອງໂລກໃນເວລານັ້ນ ແມ່ນພວກເຮົາຍັງຢູ່ໄກຈາກໂລກ ກັບບັນດາປະເທດເອີຣົບຕາເວັນຕົກ ທີ່ຫັນກະສິກຳກາຍມາຍຶດຖືເປັນອາຊີບການຄ້າ, ເກີດມີຕົວເມືອງການຄ້າ ແລະ ຕົວເມືອງອຸດສາຫະກຳແລ້ວ. ກົງກັນຂ້າມຢູ່ປະເທດລາວ ໃນສະຕະວັດທີ 14 ເຈົ້າຟ້າງຸ່ມ ກະສັດອົງທຳອິດຂອງລາວ ພຽງແຕ່ໄດ້ນຳເອົາສາສະໜາພຸດເຂົ້າມາເຜີຍແຜ່ ເຮັດໃຫ້ປະເທດເຮົາມີວັດວາອາຮາມ ຊຶ່ງຖືວ່າເປັນໂຮງຮຽນແຫ່ງທຳອິດສຳລັບເດັກນ້ອຍລາວ. ອາດເວົ້າໄດ້ວ່າ ອິດທິພົນທາງສາສະໜາໄດ້ສົ່ງຜົນສະທ້ອນຕໍ່ພໍ່ແມ່ເດັກນ້ອຍລາວ ແລະ ແກ່ຍາວມາເປັນເວລາຫຼາຍຮ້ອຍປີ. ໃນເບື້ອງຕົ້ນ, ພໍ່ແມ່ເປັນຄູເພື່ອສິດສອນລູກຕົນເອງຢູ່ໃນຄອບຄົວ, ໂດຍຖືເອົາປະສົບການຂອງຕົນຢູ່ໃນວຽກງານປະຈຳວັນ. ພາຍຫຼັງພວກລ່າເມືອງຂຶ້ນໄດ້ເຂົ້າມາຍຶດຄອງລາວໃນປີ 1893 ເປັນຕົ້ນມາ, ການຂະຫຍາຍໂຮງຮຽນຢູ່ໃນປະເທດລາວ ມີໂຮງຮຽນພຽງແຕ່ສອງແຫ່ງຄື ຫຼວງພະບາງ ແລະ ວຽງຈັນ. ຄົນລາວທີ່ໄດ້ເຂົ້າຮຽນມີຈຳນວນໜ້ອຍຄົນ. ມາໃນປີ 1907 ກໍໄດ້ມີທ້າວຄຳ ເຂົ້າຮ່ວມຮັບການອົບຮົມຄູເປັນຄັ້ງທຳອິດໃນປະຫວັດສາດຂອງຊາດລາວຈົນສຳເລັດ. ມາເຖິງວັນທີ 7 ຕຸລາ 1907 ເລີ່ມເປັນຄູສອນ. ຍ້ອນພວກລ່າເມືອງຂຶ້ນໄດ້ເກີດເຫັນອິດທິພົນຂອງພະສົງໃນວຽກງານການສຶກສາ, ພວກເຂົາຈຶ່ງຫັນນະໂຍບາຍຂະຫຍາຍໂຮງຮຽນໃຫ້ກວ້າງອອກ ດ້ວຍຮູບການເປີດໃຫ້ມີໂຮງຮຽນສ້າງຄູສົງຂຶ້ນໃນປີ 1907 ທີ່ວັດຈັນ, ເຊິ່ງປະກອບມີພະສົງ 50 ກວ່າອົງ ໄດ້ເຂົ້າຮຽນຈົບການອົບຮົມຄູແລ້ວ. ຈາກນັ້ນມາໃນກາງເດືອນພະຈິກ 1920 ໄດ້ມີຂະບວນການຕໍ່ສູ້ຂອງປະຊາຊົນລາວ ນຳໂດຍນາຍຄູຄຳ ໄດ້ລະເບີດຂຶ້ນຢູ່ວຽງຈັນ ແລະ ໄດ້ດຳເນີນການຕໍ່ສູ້ຢ່າງຮຸນແຮງ, ແຕ່ກໍຖືກປະລາໄຊ. ຈາກນັ້ນມາພາຍຫຼັງປະຊາຊົນລາວໄດ້ລຸກຮືຂຶ້ນຍຶດອຳນາດໃນວັນທີ 12 ຕຸລາ 1945 ເປັນຕົ້ນມາ, ການສຶກສາມີລັກສະນະຊາດ ຈຶ່ງຄ່ອຍໆປາກົດຕົວເປັນຮູບເປັນຮ່າງຂຶ້ນມາ, ພ້ອມກັບການຕໍ່ສູ້ຂອງປະຊາຊົນລາວບັນດາເຜົ່າ ເພື່ອຕ້ານກັບພວກລັດທິລ່າເມືອງຂຶ້ນແບບໃໝ່ຂອງຈັກກະພັດພາຍນອກ ແລະ ຜູ້ຮຸກຮານໄດ້ຮັບໄຊຊະນະ ແລະ ປະກາດສາທາລະນະລັດປະຊາທິປະໄຕປະຊາຊົນລາວ ຂຶ້ນໃນວັນທີ 2 ທັນວາ 1975. ການສຶກສາຂອງລາວໄດ້ຮັບການພັດທະນາ, ໂຮງຮຽນໄດ້ຂະຫຍາຍຕົວຢ່າງໄວວາ ຈາກຕົວເມືອງໄປສູ່ຊົນນະບົດ. ເພື່ອລະນຶກເຖິງຄຸນງາມຄວາມດີໃນການຕໍ່ສູ້ກູ້ຊາດຂອງນາຍຄູຄຳ, ການນຳຂັ້ນສູງຈຶ່ງໄດ້ຕົກລົງ ໂດຍກຳນົດເອົາວັນເຂົ້າຮັບລາຊະການເປັນຄູຂອງນາຍຄູຄຳ, ຄູຜູ້ທີ່ມີສັນຊາດລາວຄົນທຳອິດ, ພ້ອມທັງກຳນົດເອົາວັນທີ 7 ຕຸລາເປັນວັນຄູແຫ່ງຊາດ ແລະ ໄດ້ສືບທອດກັນມາຈົນເຖິງປັດຈຸບັນ. ພ້ອມນັ້ນ, ໃນພິທີກໍຍັງໄດ້ຜ່ານຂໍ້ຕົກລົງ ຜູ້ເຂົ້າຮັບບຳນານ, ມອບໃບຍ້ອງຍໍ ແລະ ມອບຂອງຂວັນໃຫ້ວັນຄູແຫ່ງຊາດຕື່ມອີກ.